ສານຂ້ອງລາຍອີຫຼົງ. ເຮົາກໍ່ແບບລາຍຊອງທຳມະດາ ກໍ່ແບບງ່າຍ. ເຮົາຢາກກໍ່ແບບລາຍສອງຂັດບີ ຫຼືວ່າລາຍສາມຂັດບີກໍໄດ້. ອັນນີ້ແມ່ນກໍ່ລາຍຊອງທຳມະດາ ແບບງ່າຍໆ. ເຮົາເອົາຂ້າງລະ 15 ເສັ້ນ. ເຮົາຊິເອົາເທົ່າໃດກໍໄດ້ເນາະ ແຕ່ວ່າໃຫ້ມັນຫານຂາດໃຫ້ສາມ. ບໍ່ຕ້ອງໃຫ້ມັນເສດ ຫານຂາດໃຫ້ສາມ ນັ້ນແມ່ນສານຖືກ ສານລາຍອີຫຼົງເນາະ. ເລີ່ມຕົ້ນເຮົາສານຄັ້ງແລກນີ້ ເຮົາສານລາຍຂັດຊະກ່ອນ ເຮົາບໍ່ທັນໄດ້ສານລາຍຫຼົງ. ສານລາຍຂັດຂຶ້ນມາ ໃຫ້ມັນປຸກກົ້ນປຸກແຈມັນຂຶ້ນມາປະມານຈັກ 5 ເຊັນເນາະ 5 ເຊັນ 6 ເຊັນ ແລ້ວເຮົາຈຶ່ງຄ່ອຍສານລາຍຫຼົງ. ຂັ້ນຕອນການສານລາຍຂັດນີ້ແມ່ນໃຊ້ຕອກສານສອງເສັ້ນ. ຕອກສານນັ້ນເຮົາຕ້ອງເຫຼົາໃຫ້ມັນອ່ອນ ແລ້ວກໍສີດນ້ຳໃສ່. ນີ້ເຮົາເຫັນວ່າເຮົາສານນີ້ມັນບໍ່ຢາກເຂົ້າເນາະ ມັນກົດຍາກ. ສານລາຍຂັດນີ້ມັນສານຍາກ ເພາະວ່າຕອກຊັ່ງເຮົາມັນຖີ່. ຖ້າຕອກຊັ່ງມັນຫ່າງ ເຮົາກໍສານງ່າຍ. ນີ້ຕອກຊັ່ງມັນຖີ່ ເຮົາກໍສານຍາກເດ້. ເຮົາຕ້ອງໄດ້ພະຍາຍາມ ເພາະວ່າເອົາຕອກຊັ່ງຫ່າງຫຼາຍ ເວລາສານລາຍສາມ ອັນນັ້ນສານລາຍຫຼົງ ອັນນັ້ນມັນຊິຫ່າງໂພດ. ເຮົາຕ້ອງເອົາຖີ່ນີ້ ຍາກສານລາຍຂັດນີ້ກໍຢ່າມັນ ອົດເອົາເນາະ ຈັກໜ່ອຍມັນກໍຜ່ານໄປ. ເຮົາສານຂຶ້ນໄປປະມານ 4-5 ເຊັນແລ້ວ ເຮົາກໍເລີ່ມສານລາຍຫຼົງ ແລ້ວມັນກໍສານງ່າຍ. ນີ້ເຮົາສານຂຶ້ນມາໄດ້ປະມານນີ້ແລ້ວນີ້ ໃກ້ຢາກພໍແລ້ວ. ຕອນນີ້ເຮົາຍັງສານລາຍຂັດຢູ່. ນີ້ມັນກົດບໍ່ຢາກລົງ ເຮົາຕ້ອງໃຊ້ໄມ້ ຫຼືວ່າໃຊ້ໄຂຄວງມາດັກງັດລົງ ໃຫ້ມັນແຈບເນາະ ບໍ່ຕ້ອງໃຫ້ມັນຫ່າງ ກົດລົງໃຫ້ມັນແຈບ. ນີ້ເຮົາສານລາຍຂັດມາຮອດນີ້ ຖືວ່າພໍແລ້ວເນາະ. ສານສຸດຕອກນີ້ແມ່ນເຮົາພໍເລີຍ. ນີ້ສານໄປປະມານນີ້. ບັດນີ້ເນາະ ເຮົາຊິເລີ່ມສານລາຍຫຼົງນີ້ເນາະ. ເລີ່ມສານລາຍຫຼົງນີ້ ຕອກສານເສັ້ນດຽວພີ່ນ້ອງ ເອົາຕອກສານເສັ້ນດຽວ. ເຮົາຊິສານໄປທາງຊ້າຍ ຈາກຊ້າຍຫາຂວາກໍໄດ້ ຫຼືຈາກຂວາຫາຊ້າຍກໍໄດ້. ຊິເລີ່ມທາງໃດກໍໄດ້ໝົດ ເລີ່ມດ້ານໃດກໍໄດ້. ເລີ່ມແລກນີ້ເຮົາກໍຂ້າມສາມລອດສາມ ຫຼືວ່າຂ້າມສາມຍົກສາມນັ້ນລະ. ຂ້າມສາມຍົກສາມ ຂ້າມສາມຍົກສາມ. ໂຕທີ່ເຮົາຍົກແມ່ນເຮົາເອົາຕອກສານນັ້ນລອດ, ໂຕທີ່ເຮົາຂ້າມ ເຮົາເອົາຕອກສານນັ້ນຂ້າມ. ຂ້າມສາມລອດສາມ. ບໍ່ໃຫ້ລືມເນາະ ມັນມີບ່ອນໜຶ່ງຕ້ອງໄດ້ຂ້າມສີ່ ຫຼືວ່າລອດສີ່ ບ່ອນທີ່ມັນຈວບກັນນັ້ນນະ ບ່ອນທີ່ມັນຄົບລອບ. ເຮົາຂ້າມສາມລອດສາມໄປ ມັນຈະອອກໂຕເກົ່ານະ ອອກໂຕເກົ່ານີ້ ຮອດບ່ອນນີ້ແລ້ວນີ້ ຮອດບ່ອນນີ້ເຮົາຊິເລືອກວ່າຂ້າມສີ່ບໍ່ ຫຼືຊິເລືອກລອດສີ່. ຄັນເຮົາເລືອກລອດສີ່ ເຮົາກໍເລືອກລອດສີ່ໄປເລີຍ, ຄັນເຮົາເລືອກຂ້າມສີ່ ກໍເລືອກຂ້າມສີ່ໄປເລີຍ ບ່ອນທີ່ມັນຕໍ່ກັນນີ້. ຖ້າຂ້າມສາມລອດສາມມາ ປົກກະຕິມັນຊິອອກຮູເກົ່າ. ມາຮອດບ່ອນນີ້ແລ້ວ ເຮົາຂ້າມສາມ ແລ້ວເຮົາມາລອດສີ່ ມັນຊິຍ້າຍໄປໜ້ອຍໜຶ່ງ ບ່ອນນີ້ເນາະ ຊິຍ້າຍໄປໜ້ອຍໜຶ່ງ. ມີບາງຄົນກໍເລືອກຂ້າມສີ່ຢູ່ນີ້ເນາະ ບ່ອນຈອດກັນນີ້. ຫຼັງຈາກນັ້ນກໍຂ້າມສາມລອດສາມໄປເລີຍ. ມີບາງຄົນກໍເລືອກລອດສີ່ ເຂົາເລືອກລອດສີ່ແລ້ວກໍຂ້າມສາມລອດສາມໄປເລີຍເນາະ. ແຕ່ຂ້ອຍນີ້ເລືອກລອດສີ່ ມາຮອດບ່ອນນີ້ຂ້ອຍລອດສີ່ ໝາຍຄວາມວ່າເອົາຕອກສານລອດຕອກຊັ່ງສີ່ເສັ້ນ. ຫຼັງຈາກນັ້ນກໍແມ່ນຂ້າມສາມລອດສາມໄປເລີຍ. ສະເພາະບ່ອນຄົບລອບ ເຮົາຕ້ອງເຮັດແນວນັ້ນທຸກເທື່ອ. ຖ້າເຮົາຂ້າມສີ່ມາຮອດບ່ອນຄົບລອບ ເຮົາກໍຕ້ອງໄດ້ຂ້າມສີ່. ຖ້າເຮົາລອດສີ່ມາຮອດບ່ອນຄົບລອບນະ ເຮົາກໍຕ້ອງໄດ້ລອດສີ່. ຫຼັງຈາກນັ້ນເຮົາກໍຂ້າມສາມລອດສາມ. ນີ້ຮອດບ່ອນນີ້ເນາະ ຮອດບ່ອນນີ້ນະ ເຮົາຕ້ອງໄດ້ລອດສີ່ນີ້ ຮອດບ່ອນຄົບລອບມັນ ບ່ອນນີ້ເຮົາຕ້ອງໄດ້ລອດສີ່. ຫຼັງຈາກນີ້ເຮົາກໍຂ້າມສາມລອດສາມ. ຂ 33 ລອດ 3. ຕອນນີ້ເຮົາສານງ່າຍເນາະ ເພາະວ່າຂ້າມສາມເສັ້ນ ລອດສາມເສັ້ນນີ້ ມັນກໍຈັດລົງງ່າຍ ມັນບໍ່ຄືສານລາຍຂັດເນາະ ສານລາຍຂັດມັນກໍຈັດເຂົ້າຍາກ. ອັນນີ້ມັນເປັນລາຍສາມ ມັນກໍຈັດງ່າຍ. ໃສ່ນ້ຳນຳເນາະ ໝັ່ນສີດນ້ຳ ເພາະວ່າຕອກມັນມັກໄຫຼຄືນເນາະ ມັກໄຫຼອອກ ຫຼັງຈາກເຮົາສານແລ້ວ ເຮົາຕ້ອງສີດນ້ຳ ແລ້ວເຮົາກໍຈັດແປງລົງໃຫ້ມັນລົງຄັກແນ່ ເອົາໃຫ້ມັນແຈບກັນ ໃຫ້ມັນຖີ່ ບໍ່ໃຫ້ມັນຫ່າງເນາະ ໃຫ້ມັນແຈບໆກັນໄປເລີຍ. ຂ້າມສາມ ລອດສາມ ຂ້າມສາມ ລອດສາມ. ເຮົາຕ້ອງໄດ້ລະວັງບໍ່ໃຫ້ຜິດເນາະ ບໍ່ໃຫ້ຜິດຈັກໂຕ ບໍ່ໃຫ້ຜິດຈັກບ່ອນ. ນີ້ມາຮອດບ່ອນຈອດກັນນີ້ເນາະ ມາຮອດບ່ອນຄົບລອບມັນ ມັນຕ້ອງໄດ້ລອດສີ່ຢູ່ນີ້. ຫຼັງຈາກນັ້ນກໍຂ້າມສາມ ລອດສາມ. ເຮົາຕ້ອງມີສະຕິ ບ່ອນຈອດກັນຫັ້ນ ເຮົາກໍເອົາຫຍັງມາໝາຍໄວ້ກໍໄດ້ ເອົາເສັ້ນຕອກມາມັດໝາຍໄວ້ກໍໄດ້ ແຕ່ວ່າມັນກໍຄ່ອຍເລື່ອນໄປເທື່ອເລັກເທື່ອນ້ອຍເນາະ. ບ່ອນນີ້ແມ່ນບ່ອນເຮົາຕໍ່ຕອກ ຕອກສານທີ່ວ່າສຸດແລ້ວ ເຮົາກໍມາຕໍ່ໃສ່ເສັ້ນເກົ່ານັ້ນ ໂດຍທີ່ວ່າສອດເຂົ້າຕາມລາຍເດີມຂອງມັນເນາະ ສອດເຂົ້າຕາມລາຍເດີມຂອງມັນ ແລ້ວກໍເອົາຕໍ່ໃສ່ສົ້ນຕອກທີ່ມັນສຸດນັ້ນ ເອົາເສັ້ນໃໝ່ຕໍ່ເຂົ້າໄປເລີຍ ແລ້ວກໍສານຕໍ່ໄປ ຂ້າມສາມ ລອດສາມ ຂ້າມສາມ ລອດສາມຕໍ່ໄປ. ນີ້ມາຮອດບ່ອນຈອດກັນນີ້ເນາະ ບ່ອນຈອດກັນນີ້ຕ້ອງໄດ້ຂ້າມ ຕ້ອງໄດ້ລອດສີ່ເນາະ. ນີ້ເນາະ ນີ້ຫຼັງຈາກນີ້ກໍຂ້າມສາມ ລອດສາມໄປເລື້ອຍໆ. ສານແບບນີ້ໄປຕະຫຼອດເລີຍພີ່ນ້ອງ. ຕອນນີ້ເຮົາບໍ່ກົດຕອກຊັ່ງເນາະ ເຮົາຕ້ອງການຄວາມໃຫຍ່ຂອງນີ້ໃຫ້ມັນໃຫຍ່ຂຶ້ນ ມັນປຸ້ງຂຶ້ນເນາະ ໃຫ້ມັນໃຫຍ່ຂຶ້ນ. ເຮົາບໍ່ຕ້ອງກົດຕອກຊັ່ງ ເຮົາກົດໄດ້ຮູບຊົງມັນ ເຮົາເຊົາສານລາຍຂັດແລ້ວ ເຮົາຕໍ່ສານລາຍສາມນີ້ ເຮົາບໍ່ຕ້ອງກົດຕອກຊັ່ງນີ້ ເຮົາສານໄປເລື້ອຍໆ. ເວລາເຮົາຈະເອົາຄໍມັນ ເຮົາຈຶ່ງຄ່ອຍກົດຕອກຊັ່ງເນາະ. ຮອດບ່ອນນີ້ ບ່ອນຕໍ່ກັນນີ້ ບ່ອນຄົບລອບນີ້ຕ້ອງໄດ້ລະວັງເນາະ ບໍ່ໃຫ້ມັນຜິດ. ເຮົາສານໄປສານໄປ ຖ້າວ່າມັນອອກຮູເກົ່າ ກໍສະແດງວ່າເຮົາຜິດ. ເຮົາຕ້ອງກວດຄືນ ກວດຄືນແລ້ວກໍມ້າງຄືນ ແລ້ວກໍສານໃໝ່. ອັນນີ້ເຮົາສານຂຶ້ນມາໄດ້ປະມານນີ້ແຫຼະພີ່ນ້ອງ. ສານຂຶ້ນມາໄດ້ຫຼາຍແລ້ວ ສານລາຍຫຼົງນີ້ເນາະ ຂຶ້ນມາໄດ້ຫຼາຍປະມານນີ້. ເຮົາຍັງຈະສານລາຍຫຼົງຕໍ່ໄປອີກຈັກໜ້ອຍໜຶ່ງ ຕອນຊິເອົາຄໍຂອງແລ້ວຕອນນີ້ເນາະ. ເຮົາກໍສານໄປອີກຈັກໜ້ອຍໜຶ່ງແລ້ວ ເຮົາຈຶ່ງສານປອກສາມເນາະ ຕອກສານສາມເສັ້ນ. ຕອນນີ້ເຮົາຍັງສານເສັ້ນດຽວເປັນລາຍຫຼົງຢູ່ ເອົາໄປອີກຈັກໜ້ອຍເນາະ. ນີ້ບ່ອນນີ້ເຮົາຕ້ອງໄດ້ຍົກສີ່ນີ້ ຍົກສີ່ ຫຼືວ່າເອົາຕອກສານຫັ້ນລອດສີ່ເສັ້ນ ເຮົາຍົກຕອກຊັ່ງຫັ້ນສີ່ເສັ້ນ ເພາະວ່າບ່ອນຄົບລອບ ສານມາໄດ້ແຕ່ລະລອບ ມັນຕ້ອງໄດ້ຍົກສີ່ຢູ່ບ່ອນນີ້ເນາະ. ຫຼັງຈາກນັ້ນເຮົາກໍຂ້າມສາມລອດສາມ ຂ້າມສາມລອດສາມໄປ. ລາຍຂອງມັນຈະເປັນສັນໄປເນາະ ເປັນສັນໄປແບບນີ້ເນາະ ເປັນສັນຄືລັກສະນະງູລອຍນີ້ ລາຍຫຼົງຈະເປັນແບບນີ້. ຮອດຂັ້ນຕອນນີ້ເຮົາຊິສານປອກສາມເດີພີ່ນ້ອງ. ເອົາຕອກສານສາມເສັ້ນນີ້ມາສຽບລົງ ບາວໜຶ່ງຫວ່າງ ແລ້ວສຽບລົງ ບາວໜຶ່ງຫວ່າງ ແລ້ວສຽບລົງ. ນີ້ຕອກສານສາມເສັ້ນນີ້ ໝາຍຄວາມວ່າບາຕອກຊັ່ງສອງເສັ້ນ ຖ້າວ່າເປັນຫວ່າງກໍແມ່ນບາໜຶ່ງຫວ່າງ. ນີ້ເຮົາຕ້ອງເອົາເສັ້ນກາງສານກ່ອນ ເສັ້ນກາງສານໄປທາງລຸ່ມ ຂ້າມສາມລອດສາມໄປທາງລຸ່ມນີ້. ຫຼັງຈາກນີ້ເຮົາກໍເອົາເສັ້ນຢູ່ທ້າຍໝູ່ນີ້ ເສັ້ນຢູ່ຫຼັງໝູ່ນີ້ ຂ້າມສາມລອດສາມໄປທາງເທິງ. ຫຼັງຈາກນີ້ມັນຈະໄປເປັນຕົວກາງເນາະ ມັນເຂົ້າມາເປັນຕົວກາງນີ້ ແລ້ວເຮົາກໍເອົາຂ້າມສາມລອດສາມໄປທາງລຸ່ມນີ້ ແລ້ວກໍມາເອົາເສັ້ນຢູ່ຫຼັງໝູ່ນີ້ອີກ ເສັ້ນຢູ່ຫຼັງໝູນີ້ ຂ້າມສາມລອດສາມໄປທາງເທິງ. ໃນເມື່ອເຮົາເອົາເຂົ້າໄປແລ້ວ ມັນຈະເຂົ້າໄປເປັນຕົວກາງ ເສັ້ນກາງນີ້ ເຮົາກໍດຳເນີນສານເສັ້ນກາງຕໍ່ໄປ ຂ້າມສາມລອດສາມໄປທາງລຸ່ມ ນີ້ ຂ້າມສາມລອດສາມ ບໍ່ໃຫ້ລືມເນາະ. ແລ້ວກໍເອົາໂຕເທິງນີ້ ຫຼັງສຸດໝູນີ້ ຂ້າມສາມລອດສາມໄປທາງເທິງ ນີ້ ແລ້ວມັນຈະເຂົ້າມາເປັນຕົວກາງນີ້ ນີ້ເປັນຕົວກາງ ແລ້ວເຮົາກໍເອົາຕົວກາງສານຕໍ່ໄປອີກ ຂ້າມສາມລອດສາມໄປທາງລຸ່ມ ນີ້ ແລ້ວກໍມາເອົາເສັ້ນຢູ່ຫຼັງໝູນີ້ ຂ້າມສາມລອດສາມໄປທາງເທິງເນາະ ແລ້ວມັນຈະເຂົ້າໄປເປັນຕົວກາງ ເຂົ້າໄປເປັນຕົວກາງນີ້ ແລ້ວເຮົາກໍເອົາຕົວກາງນີ້ສານລົງໄປທາງລຸ່ມ ຂ້າມສາມລອດສາມໄປທາງລຸ່ມເນາະ ແລ້ວກໍມາເອົາໂຕຢູ່ຫຼັງໝູນີ້ ຂ້າມສາມລອດສາມໄປທາງເທິງ. ໝາຍຄວາມວ່າເຮັດແບບນີ້ໄປຕະຫຼອດເລີຍພີ່ນ້ອງ ເຮັດແບບນີ້ໄປຕະຫຼອດເລີຍ. ຕອນນີ້ເຮົາສານໄປໄກໆໜ້ອຍໜຶ່ງ ແລ້ວເຮົາຈຶ່ງຄ່ອຍກົດລົງ ເພາະວ່າເຮົາຕ້ອງການຂໍຂ້ອງຫັ້ນໃຫ້ມັນນ້ອຍເຂົ້າ ມັນຮຸບເຂົ້ານ້ອຍເຂົ້າເນາະ. ເຮົາສານໄປໜ້ອຍໜຶ່ງແລ້ວເຮົາກໍກົດລົງ. ຢ່າລືມກົດໄລກົດແຊໃຫ້ກຳລັງໃຈເດີພີ່ນ້ອງ. ນີ້ລາຍມັນຈະເປັນແບບນີ້ແຫຼະພີ່ນ້ອງ ລາຍມັນອອກມາງາມໆເລີຍ. ອັນນີ້ເພິ່ນເອີ້ນວ່າລາຍຫຼົງ ຫຼືວ່າລາຍອີຫຼົງ. ອັນນີ້ຮອດບ່ອນປາກບ່ອນຄໍມັນ ເຮົາຫາແນວມາຕຶງໃຫ້ມັນແຫວ່ອອກ ຫຼືເຮົາຊິເອົາມືເຮົາກົດກໍໄດ້ເນາະ ຕຶງພໍມັນໄດ້ລອບໜຶ່ງສອງລອບແລ້ວ ຫຼັງຈາກນັ້ນເຮົາກໍເອົາອອກ ແລ້ວເຮົາກໍເອົາໃສ່ມືເຮົາກົດເລີຍ ມືເຮົາກົດແຫວ່ອອກ. ຮອດຂັ້ນຕອນນີ້ແລ້ວເຮົາກໍມ້ວນທ້າຍເນາະ ເພາະວ່າເຮົາສານພໍແລ້ວສ່ຳນີ້. ມ້ວນທ້າຍນີ້ ມ້ວນແບບໃດກໍໄດ້ພີ່ນ້ອງ ມ້ວນເໜັບໄປທຳມະດາ ມ້ວນເໜັບ. ຂ້ອຍກໍໃຊ້ວິທີບິດໆ ສ່ວນຕອກນີ້ ບິດຕອກໃຫ້ມັນໃສ່ນ້ຳໃຫ້ມັນໜຽວເດີພີ່ນ້ອງ ໃຫ້ມັນອ່ອນມັນໜຽວ ໃສ່ນ້ຳກ່ອນ ແລ້ວເຮົາກໍມາບິດຕອກນີ້ ບິດລົງໄປ ແລ້ວກໍເອົາລອດເສັ້ນໜຶ່ງ ເອົາລອດເສັ້ນໜຶ່ງໃກ້ມັນຫັ້ນ ແລ້ວກໍມາຂ້າມອີກເສັ້ນໜຶ່ງໃກ້ມັນຫັ້ນ. ຫຼັງຈາກບິດໆ ແລ້ວເອົາລອດເສັ້ນໜຶ່ງ ແລ້ວກໍຂ້າມເສັ້ນໜຶ່ງ ແລ້ວກໍເໜັບເຂົ້າໄປທາງໃນພຸ້ນ. ນີ້ມ້ວນເໜັບທຳມະດາ. ຫຼັງຈາກມ້ວນເໜັບແລ້ວ ເຮົາກໍມາຕັດສົ້ນມັນອອກ. ນີ້ຈະໄດ້ປະມານນີ້ ຂັ້ນຕອນການສານແລ້ວແຫຼະພີ່ນ້ອງ. ອັນນີ້ເຮົາກໍມາໃສ່ຕີນມັນເນາະ ໃສ່ຕີນມັນ ເຮົາຊິໃສ່ແບບຂອດຂີ້ນົກເຂົາກໍໄດ້ເນາະ ຫຼືວ່າເຮົາຊິຫາໄມ້ເປັນຕະຂໍເຮັດແບບນີ້ກໍໄດ້ ນີ້ເຮັດແບບຂ້ອຍນີ້ກໍໄດ້. ເອົາໄມ້ມາເປັນຕະຂໍແລ້ວມັດໄມ້ໃສ່ເລີຍ ມັດໄມ້ໃສ່ແລ້ວກໍສອດເສັ້ນເຂົ້ານຳຫູມັນນີ້ ແລ້ວກໍສອດຂຶ້ນມານຳຂ້າງ ໃສ່ໄມ້ແທງ ຫຼືວ່າໄຂຄວງແທງ ແລ້ວກໍສອດສາຍເຊືອກຂຶ້ນມາທາງຂ້າງມັນເນາະ. ມາຮອດບ່ອນຄໍນີ້ ເຮົາກໍມາມັດໄວ້ຢູ່ບ່ອນນີ້ ມັດໄວ້ບ່ອນຄໍມັນນີ້ ຈຸ ນີ້ ສ່ຳນີ້ກໍໄດ້ແລ້ວພີ່ນ້ອງ. ເຮົາເຮັດແບບນີ້ໄປສີ່ຂ້າງເນາະ ສີ່ຂ້າງສີ່ດ້ານເນາະ. ເຮົາເຮັດກະໝ້ອງກະຫຍັງກໍເຮັດແບບນີ້ຄືກັນເນາະ ເຮົາເຮັດຂ້ອງກໍເຮັດແບບນີ້ຄືກັນ. ນີ້ສຳເລັດແລ້ວນີ້ ຍັງແຕ່ຂອບປາກ.